ເປັນຫຍັງ ອ້າຍ ນີ້ເປັນຫຍັງລະ ເນາະລູກເນາະ ກະແດງ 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 ພີ່ເບິ່ງກ້ອງ ກວດໜຶ່ງນີ້ສາມມື້ກໍມີ ມຶງໃຫ້ມື້ນັ້ນໄດ້ສາມມື້ກວດ ຂວດຈິບນ້ອຍໆບໍ່? ເອີ ທາງໃຫ້ ໂອ້ ຫັນສາມແລ້ວແຫຼະ ນ້ຳມັນຈະ ອໍ ປະມານເມື່ອຍໃສ່ ມັນເຕີມພະລັງ ເຂົາໂຄສະນາເຫັນບໍ່ ເຫື່ອອອກ ເຮົາເຫື່ອເຮົາອອກຫຼາຍ ກິນມີແຮງ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນປະເທດ ແລະ ກະຕ່າງປະເທດເດີ ມາພົບມາພໍ້ກັນກັບເຮົາເນາະ ຄືເກົ່າຄືເດີມພີ່ນ້ອງ. ເພີ່ມເຕີມຄືເຂົ້າມາຫາທາງນ້ອງນ້ຳຝົນເດີພີ່ນ້ອງເດີເນາະ ລູກພໍ່ຕູ້ປືນແກັບເນາະ ກັບນ້ອງອ້ອຍເພິ່ນແຫຼະພີ່ນ້ອງເອີຍເນາະ. ເຂົ້າມາຢ້ຽມມາຢາມທາງເພິ່ນກ່ອນພີ່ນ້ອງເອີຍເນາະ. ເອົ້າ ທາງພໍ່ຕູ້ເພິ່ນກະຫາກັບມາແຕ່ທາງໄຮ່ພີ່ນ້ອງເອີຍເນາະ. ເອົາ ດຽວເຂົ້າໄປຫາທາງເພິ່ນກັນເລີຍພີ່ນ້ອງ. ໂດຍ ເອົາ ພີ່ນ້ອງເອີຍເນາະ. ອໍ ມື້ວານສົງໄສຝົນຕົກແຮງແຫຼະພີ່ນ້ອງເອີຍເນາະ. ຫົນທາງເຂົ້າມານີ້ກະເປື້ອນເຕີບພີ່ນ້ອງເອີຍເນາະ. ມື້ນີ້ກະຄຶ້ມຢູ່ ໂອ້ ປາດໂທ້ ຫາພໍ່ຕູ້ເພິ່ນກ່ອນເນາະ. ສະບາຍດີພໍ່ຕູ້. ສະບາຍດີ ໂດຍ ເບິ່ງສວນເດີແມ່ເດີ. ເອີ ສະຫວັດດີຄັບ. ລູກຊາຍນີ້ມາ ອຸ້ມລູກຊາຍ ອຸ້ມລົງດູ ອຸ້ມເປັນບໍ່? ເປັນຂາເປັນຫຍັງ ອ້າຍ ນີ້ເປັນຫຍັງນີ້ ອຸ້ມລູກລະ ເນາະລູກເນາະ. ກະແດງ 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 ພີ່ເບິ່ງກ້ອງລູກ ເບິ່ງກ້ອງ. ໂອ້ ຈ້າ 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 ຄົນຫຼໍ່ໄດ໋ນີ້ ດັງກະດົງເນາະ. ເອີ ໝໍ້ແລ້ວນີ້ ດັງດົງຄືພໍ່ຕູ້ໄດ໋ນີ້. ໄດ້ 2 ເດືອນ ໄດ້ 2 ເດືອນປາຍເນາະ ພໍ່ເຖົ້າເນາະ. ດັງດົງຄືອັນນ້ອງອ້ອຍເນາະ ພໍ່ບໍ່ດົງປານໃດ. ເອົ້າ ອັນນີ້ເອົາໝີ່ໄວ້ໃຫ້ນ້ອງອ້ອຍເພິ່ນລວກກິນ. ນັ້ນລູກ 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 ນັ້ນ ເຫັນບໍ່ ໄປລູກ ຄົນຫຼໍ່ມາອີກແລ້ວ. ແນ່ ຂໍອະນຸຍາດແດ່ຕູ້. ໂອ້ ນ້ຳຝົນ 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 ນ້ຳຝົນເດີ. ເອີ ນ້ຳຝົນບໍ່ຕົກເມື່ອວານນີ້ເນາະ. ແຕ່ສາຍຝົນແຄ່ນັ້ນດອກ ໄອ້ນ້ຳຝົນ ເອົາແຕ່ນ້ຳມັນ ເອົາເປັນສາຍລົງມາເນາະລູກເນາະ. ໂອ້ຍ ໂດຍ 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 ນີ້ລູກ ພີ່ ເອົານັ່ງຕູ້ນະ ຕົວນ້ອຍເຈົ້າຊິເມື່ອຍນະ. ມັນໄປເບິ່ງຫຍັງພຸ້ນລູກນີ້ ພີ້ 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 ກະຢ່າລາວແຫຼະ. ນີ້ ມັນໄປເບິ່ງຫຍັງ ຄືແມ່ເນາະ ຄືແມ່ເດ້. ຈັກຄືໃຜລະ ຄືແມ່ ຄືແມ່ ໜ້າຕາລາວນະ ເນາະ. ຜູ້ຊາຍຄືແມ່ດີແລ້ວ. ຈ້າ ເອີຍ ລູກ ເຮັດຫຍັງກະດຶກກະດຶກນີ້ ເຮັດຫຍັງນີ້ກະດຶກກະດຶກນີ້ ຮະ? ເດີ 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 ລາວຫິວນົມແລ້ວ ຫິວນົມ ໄດ້ກິນນົມແລ້ວລູກ. ໄປນອນອູ່ກິນນົມນະ. ໃຫ້ແມ່ເຖົ້າລ້ຽງກ່ອນກໍໄດ້ຕູ້. ໄດ້ລະ ໄດ້ລະ. ເອີ ໃຫ້ແມ່ຕູ້ລາວລ້ຽງ ລາວກໍອຸ້ມເປັນເດີພີ່ນ້ອງເອີຍເນາະ. ຫ້ວຍ ເອີ ຄົນອຸ້ມບໍ່ເປັນ ເດັກນ້ອຍເຂົາເຈົ້າບໍ່ຕິດໄດ໋. ເອີ ໃຫ້ຄົນນ້ອຍນອນ 2 ໂລປາຍຕອນອອກມາແລກໆ. ພໍ່ຕູ້ຄິດ ພໍ່ຕູ້ເວົ້າໄດ້ຈັ່ງໃດວ່າໂລ 5 ເວົ້າວ່າລູກເຈົ້າຂອງໂລ 5 ໂລ 5 ໂລ 6 ເນາະ. ໂລ 5 ໂລ 6 ໂລ 5 ໂລ 6 ນີ້ໂລ 5 ໂລ 6 ໂລ 5 ໂລ 6. ເມຍຍັງບໍ່ມາບໍ່ ແຕ່ສວນ ແຕ່ໄຮ່ ກຳລັງຊິມາບໍ່ຕູ້? ພໍ່ເຖົ້າບໍ່ໄດ້ບອກນະ ຄັນບອກມັນກໍມາ. ເອີ ບອກຂ້ອຍກໍຊິມາຢູ່ ຈັ່ງຊິຮອດໂມງພັກແລ້ວນີ້ ຊິຮອດໂມງພັກແລ້ວເນາະ. ກໍຢ່າແຫຼະ ບໍ່ເປັນຫຍັງດອກ. ໂອ້ຍ ເມື່ອຍບໍ່? ເມື່ອຍແລ້ວ ໄມ້ມັນມີແຕ່ໄມ້ໃຫຍ່ ສ່ຳໃດໄມ້ ສ່ຳແຂນ ສ່ຳແຂ້ງ ສ່ຳຂານີ້ປ້ຳໝົດ ເຮົາບໍ່ມີຈັກ. ຕະ ພ້າ ເອົາຫຍັງຕັດ? ພ້າແຫຼະ ພ້າຫວຽດ ຕັດເລີຍ. ພ້າຄໍຫວຽດຫັ້ນແຫຼະ. ຫ້ວຍ ຕົ້ນໜຶ່ງມັນໃຊ້ຈັກນາທີຕັດ? ໂອ້ ບໍ່ດົນ ຄັນຂ້ອຍພັນແລ້ວບໍ່ດົນ ບໍ່ຮອດ 5 ນາທີດອກ. ຕົ້ນສ່ຳເສົານີ້ມີບໍ່? ມີແລ້ວ ຄັນວ່າໄມ້ແຂງແລ້ວບໍ່ຕັດ ໄມ້ອ່ອນລະຕັດ ສ່ຳເສົາກໍໄດ້. ໄມ້ແຂງນະ ຖ້າຢືມຈັກລຸງກະແດມໄປແລ້ວ. ອໍ ຢືມເທື່ອໜຶ່ງເລີຍເດ້. ເຈົ້າໃຊ້ເປັນບໍ່? ເປັນຢູ່ດອກ ເປັນໝົດນະ ບໍ່ແມ່ນເວົ້ານະ ຂັບລົດຕັງກໍຍັງໄດ້ນະ. ມັນ ຄືວ່າແຫຼະ ສະໄໝນັ້ນນະຮຽນໝົດນະ. ຄືວ່າແຫຼະ ເຈົ້າທະຫານເກົ່າເນາະ. ເອີ ເປັນເບິດແລ້ວເນາະ. ແຕ່ກີ້ກໍ ໂອ້ຍ ມັນບໍ່ໄດ້ທຸກ ແຕ່ສະໄໝຮຽນນາຍທະຫານຢູ່ບ້ານແປນພຸ້ນເດ້. 3 ປີປາຍ. ເຂົາສອນມາແຕ່ຂັບຍົນ. ຍົນກໍໃຫ້ຂັບບໍ່? ເອີ ເຂົາສອນສາທິດຊື່ໆ. ເອີ ສາທິດ ແຕ່ວ່າເຮົາບໍ່ໄດ້ບິນຂຶ້ນຊື່ໆ. ເອີ ເອີ ລົດຕັງນີ້ຂຶ້ນໄປຫ້ອງນີ້ໄດ໋. ລົດຕັງເຈົ້າໄດ້ຂຶ້ນຂັບບໍ່? ຂຶ້ນຂັບ ແຕ່ເຂົາບໍ່ໃຫ້ຂັບ. ເອີ ເຂົາຂຶ້ນສາທິດ. ເຂົາບອກ ໂອ້ ກໍຂັບງ່າຍນະ ລົດຖັງນະ ມັນຊິສັງ ມີແຕ່ງັດແບບ ລົດໃຫຍ່ຂັບ ລົດ 66 ຮຽນລົດຕີນຢາງ. ຄັນນີ້ມີ ຄືແບບລົດພວກອັນນີ້ກໍໄດ້ແລ້ວເນາະ. ໄດ້. ພວກຣີໂວ ພວກຫຍັງກໍຂັບໄດ້ຄູ່ມື້ນີ້ເນາະ. ໄດ້ໝົດແລ້ວ ລົດຢາງອັນນີ້ນະ ໄປຊ້ອມຄືນກໍໄດ້ລະ. ບໍ່ດົນຫຼອກຕິ ເຮົາມີພື້ນຖານແລ້ວເນາະ. ແຕ່ວ່າເຮົາມັນກາຍຍາມແລ້ວ ເຖົ້າແກ່ແລ້ວ ກໍຊິບໍ່ໄດ້ຂັບ. ຕາບໍ່ຄ່ອຍດີແລ້ວ. ຕາຍັງດີຢູ່ ນົກປະລິວບິນຍັງເຫັນຢູ່. ເອີ ແມ່ນແລ້ວ ເຈົ້າໄປກ້ານນົກກ້ານຫຍັງກໍຍັງໄດ້ເນາະ. ແຕ່ວ່າກາງຄືນໄດ້ບໍ່ ເຈົ້າໄປກ້ານ? ໄດ້. ກາງເວັນນີ້ໄປຍິງ. ກາງຄືນແຮ່ງເຫັນງ່າຍແລ້ວ ມັນຕາມັນມົ້ງໃສ່ໂລດຫັ້ນເດ້ ເຂົາກັບມາແລ້ວເດ້. ເອີ ຫວ່ານມາແລ້ວ ມາແລ້ວ. ມັນບໍ່ແມ່ນຊິເຫັນ ເຄີຍເຫັນຢູ່ໃກ້ແລ້ວເຫັນໂຕມັນກາງຄືນ. ຢູ່ໃກ້ແລ້ວເຫັນຕາມົ້ງ ຕາມັນຕອບໂລດ ແຮ່ງງ່າຍເດ້. ຕອບໄຟສາຍເຮົານະ. ກ້ານສັດນີ້ໄດ໋ ມັນເວົ້າ. ເມື່ອວານນີ້ຝົນຕົກແຮງບໍ່ຕຸ? ບໍ່ແຮງປານໃດ ຮົ່ວແລ້ວ ເຮືອນກູບໍ່ແຮງປານໃດ ຮົ່ວແລ້ວ. ບໍ່? ໂອ້ຍ ຕາຍ ຈະເບິ່ງມັນໂດກໄປເລີຍທາງເທິງ ເປັນຫຍັງສັງກະສີຫວຽດ ສັງກະສີເອີ້ນວ່າ ສັງກະສີບໍ່ດີເນາະ. ທີ່ໂລຍກວ່າໝູ່ນະ ສັງກະສີນີ້ນະ ລາຄາຖືກໆ ຕະກີ້ ເບິ່ງວ່າ ທາງເທິງພຸ້ນເຂົາໝ້ຽງໝົດ. ນີ້ ນີ້ຮົ່ວເດ້ ອັນນັ້ນນະ ໝອກຍິບໆ ມັນຮົ່ວເດ້ ແບບຍ່ອຍລົງເດ້. ຊຶມ ໝອກຕົກແຮງເດ້ ເອີ ເຊົ້ານີ້ເນາະ. ເອີ ຊຶມຢູ່ແຕບໆ ອ້າວ ຕາຍໂລດ. ຮອດຍາມຝົນຈັກໜ້ອຍຕາຍແລ້ວ. ເຈົ້າຊິເມືອເຮືອນເຈົ້າຢູ່ບໍ່ນີ້? ວ່າຄັນຢາກໃຫ້ເມືອກໍເມືອ ເມືອກໍເມືອພຸ້ນແຫຼະ. ບໍ່ ຄັນແນມເມືອຫັ້ນຊິແວະຊື້ ເມືອແຫຼະ ເອັມຮ້ອຍໃຫ້ກິນ. ເມືອຢູ່ ມີເມື່ອຍນະ. ເມືອແລ້ວພັກຜ່ອນຢູ່ ຈັ່ງນັ້ນໄປຫາອາບນ້ຳອາບໃນ ຂັດຄາຍແຮງເອົາໄວ້. ເອີ ອອກແຕ່ເຊົ້າບໍ່? ໄປທາງໃຫ້ ບໍ່ເຊົ້າປານໃດ ປະມານ ໃຊ້ເວລາຈັກມື້? 8 ໂມງ. ໂອ້ ດົນແລ້ວໄດ໋ນີ້ ເກືອບຊິຮອດອາທິດແລ້ວ. ຊິຈົບ ມັນຊິຈົບແລ້ວບໍ່? ຍັງໜ້ອຍໜຶ່ງ. ເອີ ຍັງບໍ່ຫຼາຍດອກ ບໍ່ຮອດ 130,000. ເອີ ປະມານສອງມື້ ຫຼືສາມມື້ແລ້ວແຫຼະ. ຄັນມັນໄມ້ບໍ່ໃຫຍ່ນີ້ ໂອ້ຍ ແລ້ວໄວ. ເສຍເວລານຳພັນໄມ້ໃຫຍ່ກັບກໍໄມ້ໄລ່. ກໍໄມ້ໄລ່ກໍໜຶ່ງຕ້ອງເປັນ 10 ນາທີ. ກ່ອນຊິມ້າງມັນໄດ້. ຈັກຄົນຖາງ? ສາມສີ່ຄົນນະ ນ້ອງຊາຍນະ ຜູ້ຊາຍມີແຕ່ສອງຄົນນີ້ ການນຳແມ່ຍິງເມຍຂ້ອຍ ເມຍລຸງຫັ້ນ. ເພາະມັນບໍ່ໄຫວນະ ໄປຖາງຊ່ອຍກັນເນາະ. ປະຕູໄປ ເອີ ໄປ ໄປອັນເຮືອນລາວກ່ອນພີ່ນ້ອງເອີຍເນາະ. ລູກຊາຍລາວກໍຊິຫຼັບແລ້ວແຫຼະເນາະ ນ້ອງສາຍຝົນ ສາຍຟ້າ. ຄືຊິລັດທາງນີ້ເດ້. ບໍ່ ຍ່າງເມືອນຳກັນພີ້ແຫຼະ. ອັນນີ້ກໍອັນນັ້ນບໍ່? ເອົາໃຫ້ເຈົ້າຫັ້ນແຫຼະ. ໃຫ້ເຈົ້າໄປລວກກິນ. ເອົາໄວ້ໃຫ້ເມຍກ່ອນ. ເພາະວ່າເພິ່ນນອນຢູ່ເຮືອນເພິ່ນພຸ້ນ ພີ່ນ້ອງ ເພິ່ນບໍ່ໄດ້ນອນຢູ່ພີ້. ເຮົາເອົາສີ່ຫໍ່ ຈະເອົາສາມຫໍ່. ເອົາກິນຕອນເຊົ້າ ມີເຫື່ອມີແຮງ. ໄປ ໄປຊື້ນ້ຳເຢັນໆໃຫ້ເຈົ້າກິນ. ໂອ້ຍ ໂອ້ຍ ພີ່ນ້ອງເອີຍ ບໍ່ໄຫວ ຄັນເຮົາບໍ່ເຮັດກໍບໍ່ໄດ້ ບໍ່ແລ້ວ ບໍ່ມີຄົນ. ບໍ່ມີຄົນເນາະ. ແມ່ຍິງ ເອີ ຜູ້ຊາຍມີສາມຄົນຫັ້ນ. ແທ້ແນ່ໜວດນະ ຈົ່ງໄວ້ໃຫ້ຫຍັງໜວດ? ຢ່າພ້າວ ບໍ່ທັນຮອດຍາມມັນ. ຮະ? ກູຊິຫຼົກໂລດ ກູບໍ່ແທ້. ຫຼົກເອົາບໍ່? ເອີ ຫຼົກ. ເອີ ມັນນານປົງ ເປັນເດືອນເປັນອັນນັ້ນ. ຄັນແທ້ແລ້ວມື້ອື່ນຂະຍະຂຶ້ນມາອີກ ແປັບດຽວຕິ. ເອີ ໄປນີ້ເນາະ ໄປທາງລັດນີ້ແຫຼະ. ມີບໍ່ ເຂົາເຈົ້າຂາຍຢູ່ບໍ່? ໂອ້ຍ ຂ້ອຍເບິ່ງກ່ອນ ຂ້ອຍແນມເບິ່ງກ່ອນ ເຂົາບໍ່ອັດມີ ຢ້ານ ລາວບໍ່ຢູ່ບໍ່ຈັກ ຢ້ານແມ່ ອີນານີ້ບໍ່ຢູ່ ແລ້ວເມືອທາງນີ້ນີ້ ເຮືອນພໍ່ນ້ອຍ. ແນມເບິ່ງດູ ເມືອທາງໃຫຍ່ພຸ້ນແຫຼະ ເບິ່ງກ່ອນ. ໄປທາງນັ້ນກ່ອນ ພີ້ມັນບັງນີ້. ເອີ ໄປເບິ່ງ. ໂອ້ຍ ລົດມັນ ລົດໝູ່ເຮົາແຫຼະ. ບໍ່ ອີນາຍນີ້ກໍຈັກມາແຕ່ທາງໃດ. ໃຜ? ພີ່ນ້ອງຢູ່ບ້ານນີ້ແຫຼະວ່ານີ້ ຜົວປະຜົວຖິ້ມແລ້ວມາພີ້. ບ້ານລາວຊື່ຈະລາວລຳພອນບໍ່? ເອີ ສາວລຳພອນ. ພີ່ນ້ອງລາວກໍຫຼາຍຢູ່ ເຮົາບໍ່ເບິ່ງກັນເດ້. ເອົ້າ ຍອມເຂົາ ບໍ່ມີ. ເດ້ໆ ໄປພຸ້ນເດ້. ບໍ່ຢູ່ ໄປ. ນີ້ ເຮືອນນັ້ນຢູ່ແນ່ນອນເຮືອນ. ມີເມື່ອຍແບບນີ້ ຕ້ອງກິນນ້ຳເຢັນໆ. ໂອ້ຍ ຝົນເມື່ອວານນີ້ຕົກແຮງອີ່ຫຼີໄດ໋ ຢູ່ບ້ານດົງນະ. ຢູ່ພີ້ບໍ່ແຮງ. ບໍ່ແຮງບໍ່? ເອີ. ເອົ້າ ຢູ່ບ້ານດົງ ບໍ່ແຮງ ແລ້ວກໍບໍ່ດົນອີກ. ເອີ ຫາກແຂງໆນີ້ ຫ້ວຍ ພໍແຕ່ປຽກໆ ໄດ້ໜຶ່ງນະ. ປຽກແຮງ. ແມ່ນບໍ່ຕູ້? ກູຍັງວ່າ ໂອ້ຍ ມັນຕົ້ນກູປູກ ມັນດີໃຈແລ້ວ. ມາຊື້ ແລະ ຊື້ແນວຢູ່ແນວກິນຢູ່ນີ້. ເບິ່ງເຂົານີ້ ເຂົາມີເງິນມີຄຳ ເບິ່ງແມ່ຫຳນີ້ ໂອ້ຍ ໃຊ່ ອ່ອນຕຶງກັງຕຶງຕັງຂຶ້ນ. ເຂົາເຈົ້າເຮັດຫຍັງ? ເຮືອນແລ້ວນີ້. ເຈົ້າ ເຂົາເຈົ້າເຮັດເຮືອນເນາະ. ເອີ ເຮືອນ. ນີ້ ອໍ ຢູ່ນີ້ ນັ່ງ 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 ບໍ່ ເຈົ້າ ແມ່ເຖົ້າເອີຍ ມາພັກຜ່ອນຢ່ອນອາລົມໄດ້ນີ້. ເຈົ້າຊິເອົາຫຍັງ? ຮະ? ເອົາຫຍັງ? ເອົາແຕ່ແນວບຳລຸງມັນກະຢ່ານະ. ບໍ່ ມາເລືອກເອົາແຫຼະ. M100 ຫັ້ນແຫຼະ. ເອົາແຕ່ M100 ນີ້ບໍ່? ເອົາ M100 ໃຫ້ແດ່. ເອົາຫຼາຍຫຍັງ? M100 ມັນໂຕກໍຫຼາຍລະ. ຂວດເທົ່າໃດ? ເທື່ອດຽວ. ເອົາຫ້າຂວດໃຫ້ລາວ. ອ່ະ ພີ່ນ້ອງເອີຍເນາະ ຂ້ອຍຕາຍບໍ່ຫຼັບຕາແລ້ວກໍໄດ້. ເອົາ ນີ້ເອົາໃຫ້ອ້າຍ ກໍໄດ້ແລ້ວ ພໍ່ສຳນານກ່ອນ. ເຈົ້າຢ່າເວົ້ານຳຜູ້ເຖົ້າ ໂອ້ຍ. ເອົາອ້າຍ ເອົາ ເອົາ ຂອບໃຈ. ໂດຍ ໂດຍ. ເອົາ ກິນນຳກັນ. ເອົາ ພໍ່ເຖົ້າ ປະຕູ ເອົາ ກິນແຕ່ນຳເພິ່ນເລີຍ ມີແຕ່ເພິ່ນມາບຳລຸງ ມັນຈັ່ງມີເຫື່ອມີແຮງປານນີ້. ເຮົາກໍແລ່ນມາແຕ່ທາງໄຮ່ພຸ້ນ ເພາະວ່າ ໃຫ້ເຮົາແລ້ວ ໃຜພໍ່ເຖົ້າເວົ້າ ເບົາລາວມາແລ້ວ ມີແຕ່ເຈົ້າຫັ້ນ. ເອົ້າ ຄັນຊັ້ນກໍທັງເມຍກໍເມຍມາພ້ອມເລີຍ. ບໍ່ເປັນຫຍັງ ເມຍບໍ່ມາກໍບໍ່ເປັນຫຍັງ ລົມກັບເຈົ້າແຫຼະ. ເມຍເຈົ້າບໍ່ມາກໍໄດ້ເນາະ ເພິ່ນກໍໃກ້ຊິພັກຜ່ອນແລ້ວແຫຼະ ເພິ່ນກຳລັງອອກມາເນາະ ເພາະວ່າມັນຊິທ່ຽງແລ້ວ. ພັກແລ້ວ ມັນຢູ່ທ່ານ້ຳແລ້ວຍັງລ້າງນີ້ນະ ລ້າງຕົ້ນກະໂຕນະ. ນ້ອງຊາຍມາແລ້ວເດ້. ເອົາລະ ເອົາລະ ພີ່ນ້ອງເອີຍເນາະ ກໍ ບຳລຸງກັນເດີພໍ່ເຖົ້າເດີ ເມື່ອຍແຮງ. ໂອ້ ໄມ້ຊ່ຳພີ້ ຊ່ຳພີ້. ບໍ່ດົນນີ້ເພິ່ນກໍຊິໄດ້ກິນ M100 ເຢັນໆແຫຼະ ອັນນີ້ກິນຮ້ອນໄປກ່ອນ. ບໍ່ໄດ້ເຢັນນະ ເບິ່ງ ເຢັນຢູ່ບໍ່? ເຢັນເຕີບແລ້ວ. ຂອບໃຈຫຼາຍໆເດີ. ໂດຍ ໂດຍ. ໃຫ້ສົມຕາມຄວາມປາດຖະໜາ ຄວາມມຸ່ງປະສົງຢ່າງໃດໃຫ້ມີຜົນສຳເລັດ ຕາມຄວາມມຸ່ງປະສົງ. ໃສ່ພອນເພິ່ນຫັ້ນນະ ອາຍຸນານປານເກົ່າ ຢ່າເຖົ້າຢ່າແກ່ ໃຫ້ໜຸ່ມນ້ອຍຕະຫຼອດ ໃຫ້ແຂງແຮງຕະຫຼອດ. ໃຫ້ແຮງຄັກແຫຼະເນາະ ໜຸ່ມຕະຫຼອດເນາະ ບໍ່ຕ້ອງເຖົ້າ. ມີແຮງແລ້ວບັດນີ້ຕູ້ເນາະ ໄດ້ກິນ M100 ແລ້ວເພີ່ມພະລັງໄປ. ໝົດນັ້ນແຫຼະເນາະ. ແຕ່ລະເຊົ້າກໍ ກຳລັງວັງຊາ 150. ຖ້າບໍ່ກິນໂຕນີ້ກໍກິນກາແຟບໍ່? ໂຕກິນກາແຟບໍ່? ມັນບໍ່ມີຮອດເງິນຊື້ກາແຟນະ ກິນນ້ຳອຸ່ນນ້ຳຫຍັງທຳມະດາແລ້ວກໍໄປ. ອໍ ກິນເຂົ້າເຊົ້ານີ້ກໍຈ້ຳແຈ່ວ ລວກຜັກອັນນັ້ນ ຜັກກາດໄປ ກໍວ່າມັນເມື່ອຍ ຄັນກັບມາແຕ່ທາງໄຮ່ປັບ ຊ່ອຍເນາະຜູ້ເຖົ້າ ທີໆ ໂອ້ຍ ແຮງບໍ່ຕົກແລ້ວແບບນັ້ນນະ. ກໍມີແຕ່ເຮົານີ້ກຳລັງແຮງ ບໍ່ແມ່ນເວົ້າດອກ ເຮົານີ້ກຳລັງແຮງຢູ່ ມີແຕ່ແມ່ຍິງໄປທາງນັ້ນ ເຮັດແນວໃດ? ກໍບໍ່ຊ່ຳມັນກໍແລ້ວແຕ່ດົນ ຜູ້ຊາຍມີແຕ່ບັກອາວານນັ້ນ ອ້າຍມັນຫັ້ນນອນ ນອນຢ່າງດຽວ ນອນກິນນອນ ບັດຍາມໝູ່ກິນຮູ້ແທ້ໃດ ກຸມເປົ້າກຸມມາ. ເຈົ້າຮູ້ບໍ່ ເຂົາວ່ານອນເວັນ ມັນເວັນຢູ່ວຽງ ນອນຄືນ ເວັນ ຄືນເດ້ ນອນຄືນ ຄືນ ນອນເວັນ ລຸກມາ ນອນເວັນ ເຮັດວຽກ ນອນຄືນ ຈັກຕອງມື້ລະເສັ້ນ ນອນເວັນມື້ລະເທື່ອເດ້ ເວັນເລີຍ. ສຸດລະຄົນຂີ້ຄ້ານ ເປັນວ່າງຕະຫຼອດວຽກ ບໍ່ມີຍາມເຮັດ. ຄົນບໍ່ເຮັດວຽກນີ້ ຍາມກິນແລ້ວກໍເຈົ້າຊິຮູ້ ຮູ້ໄດ໋ ເວລາເຮົາເຮັດ ເວລາເຮົາເຮັດມາແລ້ວກໍ ເຂົາກະໂມງ ເອົາແລ້ວບາດ ຮອດເວລາແລ້ວ ມັນຮູ້ເມື່ອເດ້ ຮູ້ມັນກ້ອງແກ້ງມາໂລດ. ໂອ້ ລຸກປຸບປັບມາກິນແລ້ວກໍໄປນອນອີກ ແມ່ນບໍ່ຕູ້? ໂອ້ ແມ່ນ ແມ່ນແຕ່ມື້ອື່ນພຸ້ນນະ. ກໍຄືແບບເປັນເຈົ້າຊິມັກນອນ ນອນເດິກຊຸມນີ້. ນອນຢູ່ບ່ອນພັກນີ້ບໍ່? ສອນໄຊບໍ່? ບໍ່ ເຮົານອນຢູ່ພຸ້ນ ບ້ານດົງພຸ້ນ. ແມ່ນ ນອນຢູ່ບ້ານດົງ ເພາະວ່າຊຸມເຮົາເຊົ່າບ້ານຢູ່ເດ້. ເຊົ່າບ້ານຢູ່ບ້ານດົງພຸ້ນ. ເຊົ່າເປັນບ້ານເລີຍເນາະ? ແມ່ນ ເຊົ່າເປັນປີ. ແມ່ນ ເຊົ່າເປັນບ້ານເລີຍ. ຄັກເລີຍ. ແຕ່ນ້ຳບໍ່ມາ ຂ້ອຍກໍໄດ້ໄປນອນບ້ານພັກຄືເກົ່າ. ໂອ້ ນ້ຳບໍ່ໄດ້ມາຫຼາຍມື້ເລີຍ ມັນລຳບາກໃນຍາມນີ້ ຍາມຮ້ອນຊ້ຳເນາະ. ໂອ້ ເຮົາອອກມາແບບນີ້ນະ ຄືແບບເຫື່ອໄຫຼໄຂ່ຍ້ອຍບາດນີ້. ໂອ້ຍ ພີ່ນ້ອງເອີຍ ອາບນ້ຳກໍຕ້ອງອາບຫຼາຍໆແຫຼະ. ອັນນີ້ຄືແບບ ໂທ້ ມີນ້ຳອາບນ້ຳຫຍັງ ມາຄືເກົ່າເລີຍແຮງນະ. ມາແລ້ວບໍ່? ແຮງມາແລ້ວເນາະ. ມາແລ້ວ ມາແລ້ວ. ກິນຫຼາຍບໍ່ໄດ້ເດີ ປະຢັດເດີ. ຖ້າໄດ້ເພີ່ມເລີຍ ປະຢັດ. ຖ້າໄດ້ເພີ່ມເຂົ້າໄປແລ້ວ ຂວດໜຶ່ງນີ້ສາມມື້ກໍມີ ມຶງໃຫ້ມື້ນັ້ນໄດ້ສາມມື້ຂວດນະ. ຂວດຈິບນ້ອຍໆບໍ່? ທາງໄຮ່. ໂອ້ ຫັນສາມໂລແຫຼະ ນ້ຳມັນເທົ່າໃດ. ອໍ ປະມານເມື່ອຍໃສ່ ມັນເຕີມພະລັງ. ເຂົາໂຄສະນາເຫັນບໍ່? ເຫື່ອອອກ ເຮົາເຫື່ອເຮົາອອກຫຼາຍ ກິນມີແຮງ. ຄື ໄປໃສສ່ຽວ? ບາງຄົນນີ້ຂາດບໍ່ໄດ້ເດ້ ພີ່ນ້ອງເອີຍ ຂາດບໍ່ໄດ້ M100 ນີ້. ຢ້ານເຂົາເຮັດບໍ່ຄັກ ກິນຄູ່ມື້ ແມ່ນບໍ່ຕູ້? ແມ່ນ. ກິນຄູ່ມື້ເນາະ ແບບເຮົາຂັບລົດນີ້ແຮ່ງຄັກເນາະ. ຂວດດິນມັນບໍ່? ບໍ່ ຜູ້ບິດຫັ້ນຈາງ ລົດໂຄນ ຈົກອັນນັ້ນ. ເລີ່ມຫຼາຍແລ້ວເນາະ. ຫຼາຍແລ້ວ ແບບ ຫຼາຍແລ້ວ ຫຼັງຄາ ຄືແບບປະມານຫົກ ລູກເຕົ້າເນາະ 50 60 ໄດ້ແລ້ວ ບໍ່ຈັກ ເອົາເມຍກໍເອົານັ້ນເຮັດເຮືອນໄປເນາະ ມັນກໍຫຼາຍ ຂະຫຍາຍຕົວເລື້ອຍໆ. ໂອ້ ຮອດເທິງພຸ້ນເດ້ພີ່ນ້ອງ. ຕອນເຂົ້າມາແລກໆນີ້ ເຮົາເຂົ້າມາໃນນີ້ແຫຼະ ເຂົ້າມາຖາມເຮືອນນ້ອງຄຳນະ ເຂົ້າມາຈອດຢູ່ນີ້ ມາບ່ອນເຂົາເຈົ້າຂາຍເຄື່ອງນີ້ ເລີຍຂຶ້ນມາໜ້ອຍໜຶ່ງ ພີ່ນ້ອງຢູ່ພຸ້ນ ເຮືອນຢູ່ເພິ່ນ. ປີນີ້ຄືຊິພາກັນມາຢູ່ເນາະ. ມາເດືອນນີ້ ເດືອນ 5 ນີ້ໂຄງການ. ໄດ້ລູກໃພ້ລູກເຂີຍແລ້ວຫວາ ເຈົ້ານະ? ບໍ່ໄດ້ມີລູກຊາຍ ມີແຕ່ລູກສາວ. ໄດ້ແຕ່ລູກເຂີຍ ຂ້ອຍກໍ ເຂີຍເຝົ້າຢູ່ເມືອງນອກຄົນໜຶ່ງ. ຂ້ອຍກໍລືມນະ ຫຍັງວະ ກໍບໍ່ຊັ້ນຂ້ອຍກໍ ບໍ່ ນ້ອງນາງນະ ລາວມີຄອບຄົວແລ້ວບໍ່ ຫຼືວ່າຍັງ? ນາງນາງບໍ່? ແມ່ນ ຍັງເລີຍ ເຮັດວຽກຢູ່ວຽງ. ເອີ ຍັງເນາະ. ເອີ ເພິ່ນເອົາຢູ່ໃນເມືອງນອງ ນາງຕິງຫັ້ນ. ນາງນິງເອົາຢູ່. ນ້ອງວົງເດ້ ຖາມຂ່າວເພິ່ນກ່ອນ. ນ້ອງຄຳ ຍັງ ຍັງຄືກັນ. ຍັງໝົດ. ເອີ ສາມສາວເພິ່ນຍັງໝົດແລ້ວເນາະ. ໂອ້ ນ້ອງວົງຄົນງາມມັນ ໂອ້ຍ ຢອກເພິ່ນຂະໜາດເດ້. ເອີ ງາມອີ່ຫຼີແຫຼະບາງຄົນ. ໂອ້ ໄປເດີ ໄປພີ່ນ້ອງເອີຍເນາະ ໄປເດີ. ອ້າຍ ໂດຍ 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 ພີ່ນ້ອງເອີຍເນາະ. ພໍ້ກັນໃໝ່. ອັນນີ້ ໂດຍ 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 ໂດຍ. ນີ້ໆໆ ເພິ່ນນີ້ເປັນຮອງຜູ້ນີ້ ຜູ້ນີ້ນີ້ ສູງສຸດໃນບ້ານເຮົານີ້ ພໍ່ ພໍ່ໝົດບ້ານພຸ້ນ ສອງຄົນນີ້. ໂດຍ ໂດຍ. ມີຫຍັງນີ້ມາຫາເພິ່ນສອງຄົນນີ້ແຫຼະ ແກ້ໄຂ. ຄັນຖ້າວ່າຄົນຈັບຄົນຫຍັງມາລະສອງຄົນນີ້ ຂ້ອຍຈັດການໃຫ້ ຂ້ອຍຕ່າງຫາກ ຈັບຕຳຫຼວດ. ເນາະ ໄປ ໄປ ພີ່ນ້ອງເອີຍເນາະ. ເວົ້າມ່ວນຊວນຫົວເດີ. ເວົ້າຢອກເວົ້າມ່ວນ ຄົນມັກເວົ້າ. ສ່ວນພໍ່ຕູ້ເພິ່ນຍ່າງໄປເຮືອນເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ. ໂອ້ ເມື່ອວານນີ້ຝົນຕົກ ໝ່ອງນີ້ນີ້ຄືແບບ ຕົກຄືກັນຫັ້ນເວີຍ ປຽກຢູ່ນີ້ເນາະ. ແຕ່ນີ້ເນາະ ດິນຈົນອັນນີ້ ອັນນັ້ນໄປເລີຍ ພີ່ນ້ອງ. ຕົກໃໝ່ເດ້ ມັນໄຫຼລົງມາແຕ່ພຸ້ນ. ໂອ້ ເຂົາເຈົ້າຈ້າງລົດມາ ອັນນີ້ເນາະ ຕູ້ເນາະ. ຊິອ້ອນເຂົາເດ້ຫຳເອີຍ. ອໍ ໂທ້ ເຮືອນຫຼັງປາກໃຫຍ່ເຂົາເຈົ້າເຮັດ. ນີ້ໆ 6 ລ້ານເຂົາຈ້າງ. ພອດນີ້ບໍ່? ເອີ ໜ້ອຍດຽວນະ. ຂອງມັນເປັນຕາພັງສູງໆ ກໍປົກກະຕິແລ້ວ. ເຂົາເຈົ້າຊິປູກເຮືອນບໍ່? ເອີ ປູກເຮືອນໝົດ. ນີ້ ຂະຫຍາຍໄປເລື້ອຍໆ ຊິເປັນເຮືອນອີກນີ້ເນາະ. ເອີ ເຮືອນໃຜສະຫຼັງນີ້ ເຮົາຄິດວ່າເຮືອນນ້ອງວົງ ບໍ່ແມ່ນເນາະ? ບໍ່ ເຮືອນບັກເກີນີ້ ເຮືອນນ້ອງຊາຍເພິ່ນຫັ້ນ. ໂອ້ ເຮືອນນ້ອງຊາຍອ້າຍ ອັນພໍ່ນ້ອງນາງຫັ້ນບໍ່? ເອີ ນີ້ເດ້ ເຮືອນມັນຢູ່ເທິງຫັ້ນ. ເຮືອນມັນ ເຮືອນໄມ້ເຫ້ຍໄມ້ຫຍັງ ເຮືອນພໍ່. ອໍ ຢູ່ເທິງພຸ້ນ. ເອີ ແລ້ວເຂົາເຈົ້າມາປຸກຢູ່ນີ້ ມາປຸກຢູ່ນີ້. ເອີ ມັນມາຫາເງິນ ມັນຢູ່ເກັບກູ້ລະເບີດ ໄປເຮັດວຽກ. ໂອ້ ເຂົາເຈົ້າໄດ້ເງິນເນາະ. ໄດ້ເງິນແລ້ວ ກໍເລີຍປຸກເຮືອນ. ເອີ ຊິເຮັດສອງຊັ້ນໄດ໋ນີ້ ແມ່ນບໍ່ຕູ້? ແມ່ນ ໆ. ອໍ ເດ້ ເສົານ້ອງວົງຄະໂຫຼຢູ່ເນາະ. ເອີ ຄິດວ່າເຮືອນນ້ອງວົງ ແຕ່ບໍ່ແມ່ນ ພີ່ນ້ອງເອີຍ. ຄັນນ້ອງວົງຕັ້ງກໍພຸ້ນແລ້ວ. ໂອ້ ໄປ ພໍມອງເພິ່ນປັບຢູ່ພຸ້ນເນາະ. ເອີ ພຸ້ນເດ້ ພຸ້ນ ປັບຢູ່ທາງຫຼັງພຸ້ນ ພີ່ນ້ອງ. ອັນນັ້ນ ເທິງເຮືອນເພິ່ນຫັ້ນແຫຼະ ພຽງເບິດແລ້ວ. ເທິງ ເອີ ນີ້ເປັນເຮືອນມາແລ້ວ ສອງສາມຫຼັງແລ້ວຕໍ່ໄປນີ້. ພຸ້ນແຫຼະ ລົງພຸ້ນ ລົງພຸ້ນຕູ້. ເອີ ນີ້ບໍ່? ແມ່ນ. ສາມຫ້ອງ ພີ່ນ້ອງເອີຍເນາະ ພໍດີງາມສ່ຳນີ້ເນາະ. ຫຼັງສອງຊັ້ນ ພີ່ນ້ອງເອີຍ ຄືເຮືອນນ້ອງຄຳນີ້ແຫຼະ. ເຮືອນນ້ອງຄຳກັບແມ່ຕູ້ລາວຂຶ້ນນອນຢູ່ບໍ່? ບໍ່ຊົງເດ້ ຄິດວ່າເນາະ. ເຮືອນ ມີແຕ່ລູກລາວແຫຼະຂຶ້ນນອນຢູ່. ເຮືອນນີ້ແໜ້ນຂະໜາດເນາະ. ແໜ້ນແລ້ວນີ້ ແລ້ວກໍ ເທຄາລາງພ້ອມ. ໂອ້ ຄັກໆໆໆ. ເຮືອນນີ້ແໜ້ນຂະໜາດ ເຮືອນນີ້. ເຮືອນນ້ອງຄຳເນາະ ພີ່ນ້ອງເອີຍ. ອັນໃດ? ໂອ້ຍ ຄືຊິບໍ່ເກີດລະ. ຊິຄົບ ເອີ ເອີ ຊິຄົບ 1 ປີແລ້ວ ພີ່ນ້ອງເອີຍເນາະ. ເຮືອນນ້ອງຄຳກໍໄດ້ ບໍ່ແມ່ນຮອດແລ້ວບໍ່ຈັກຕູ້ ປີໜຶ່ງເນາະ. ຮອດແລ້ວ ເນາະ. ຊ່ວງເຮົາ ຊຸມເຮົາເຂົ້າມາເດືອນນີ້ເດ້ເນາະ. ອັນນັ້ນແມ່ຕູ້ນອນຢູ່ຫັ້ນບໍ່? ນອນຫັ້ນ. ເອີ ລາວບໍ່ໄດ້ນອນຢູ່ນີ້ເນາະ. ນອນເຮືອນແບບນີ້ເນາະ ຢ້ານຕາຍແລ້ວ. ເອີ ຄົນມັນບໍ່ປານໃດນະ ກໍລູກກໍ ກໍຢ່າລາວແຫຼະເນາະ. ເອີ ກໍຢ່າ ລູກລາວແຫຼະນອນຢູ່ເທິງນ້ອງນ້ອຍເນາະ. ອັນນີ້ເຂົາເຈົ້າສານເຮັດຫຍັງນີ້? ຊິເອົາໄປອັນນັ້ນບໍ່? ນີ້ສານຕັນນີ້ລະ ຕັນສວນຕັນຫຍັງນີ້ລະ. ອໍ ກັນແບ້ກັນຫຍັງເນາະ. ເອີ. ໂອເຄຊະພີ່ນ້ອງເອີຍເນາະ ລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາກັບພໍ່ຕູ້ປືນແກັບພີ່ນ້ອງເອີຍເນາະ. ທາງລາວກະໄປອັນນັ້ນມາ ໂອ້ ພີ່ນ້ອງເອີຍ ເນາະ ຂີ່ລົດໃຫຍ່ເນາະ ໄປທາງປ່າມາເນາະ. ແມ່ນໆ ຂີ່ລົດໃຫຍ່ມານຳໝູ່ຕູ້. ຕູ້ລະຂາຍແລ້ວເວີຍ ຂາຍແລ້ວ ແນວມັນສະດວກສະບາຍ. ຖ້າຊື້ຄັນໃໝ່ຢູ່. ເອີ ຫັ້ນ ເຫັນບໍ່? ຮະ? ແນວນັ້ນແຫຼະ ເກັບເງິນຊື້ຄັນໃໝ່ໄດ໋. ໂອ້ ຢາກໄດ້ຄັນໃໝ່ເດ້. ກໍແນວນັ້ນແມ່. ຄົນເຮົາມັນຕ້ອງມີຄວາມຫວັງເນາະຕູ້ເນາະ. ເວົ້າ ໃຜບໍ່ມີຄວາມຫວັງ? ແມ່ນແຫຼະເນາະ. ພຸ້ນ ໃສ? ໂອ້ຍ ຮ້ອນເນາະ. ໂອ້ ຊຸມບ່າວບຸນເພິ່ນກຳລັງສຳພາດອັນ ທາງອັນຄອບຄົວໄອ້ອັນນັ້ນຢູ່ເນາະ. ປະຕູໄປ ໄປເຮືອນເຈົ້າພຸ້ນ ຢູ່ເທິງພຸ້ນ ເນາະ. ໄປກໍຂຶ້ນນີ້ໂລດແຫຼະ ຍ່າງລັດນີ້ໂລດ. ໄປເຮືອນປະຕູ ປືນແກັບກ່ອນພີ່ນ້ອງເອີຍເນາະ. ໂອ້ຍ ເອົາເພິ່ງ ໄປເດີ ເຮືອນປະຕູເດີ ບ່າວຍາວເດ້. ສະບາຍດີ. ຄືເກົ່າເດີ. ເຈັບຢ່າໄດ້ ໄຂ້ຢ່າມີ. ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ. ສົມຕາມຄວາມມຸ່ງມາດປາດຖະໜາ. ປາດຖະໜາກໍຄະແນນບໍ່ຫາກໍບໍ່ໄດ້ຄືເກົ່າ. ກໍນັ້ນແຫຼະ ຈັ່ງວ່າຫານີ້ໃຫ້ມັນປາດຖະໜາໃຫ້ມັນໄດ້. ຫາກໍມັນບໍ່ລ່ຳບໍ່ລວຍບໍ່ໄດ້ເດ້. ບາງຄົນກໍຫາຈົນ ໄດ້ຫຍັງເດ້ເນາະນະ. ເດ້ ຂອງເພິ່ນນີ້ແຫຼະ ຂອງນ້ອງ ລູກຊາຍນີ້. ລູກຜູ້ຍິງຜູ້ຊາຍປະຕູ? ຜູ້ຊາຍ. ຜູ້ຊາຍຊ້ຳ. ເດ້ ຜູ້ຊາຍ. ຜູ້ຊາຍ ບັກເຖິກ. ພໍ ປີແຫຼະ ຈັກເດືອນແຫຼະ? ບໍ່ໄດ້ຮອດປີຫຍັງ ໄດ້ 2 ເດືອນປາຍໜຶ່ງ. ໂອ້ ແຂງແຮງຢູ່ຕິເນາະ. ແຂງແຮງຢູ່. ເອົາໄປເລັດຍ່າງເຂົ້າໄປແວະເບິ່ງກ່ອນພີ່ນ້ອງເນາະ. ພຸ້ນ ຢູ່ລຸ່ມນີ້ ຢູ່ເຮືອນນີ້ ຢູ່ນີ້ ນີ້ ນີ້ ອັນ ໂຊນນີ້ລະ ຂ້າມຫ້ວຍໄປນີ້. ນີ້ໂຊນນີ້ ຍ່າງໄປທາງນີ້ລົງຫັ້ນ. ໂດຍ. ເຮືອນຢູ່ແຈໝົດ ຢູ່ກົມບັກຕອງໃຫຍ່ຫັ້ນ. ໂອ້ ກົມບັກຕອງໃຫຍ່ນີ້ບໍ່? ນີ້ ນີ້ ພໍດີແລ້ວ ນ້ອງອ້ອຍມາພໍດີ. ກົມບັກຕອງໃຫຍ່ເນາະ. ນີ້ຂຶ້ນໄປຫັ້ນແມ່ນໂລດ. ໂດຍ ໂດຍ. ໂອ້ ຂຶ້ນໄປຫັ້ນກະ ເດ້ ມີກົມບັກກອກຫັ້ນເດ້ ກົມບັກກອກຫຼໍ່ໆນັ້ນໂລດແຫຼະ. ໂອ້ ໂດຍ ໂດຍ. ບ່ອນເຮືອນ. ເຈົ້າ ເຈົ້າ. ມັນມີທາງຢູ່ນີ້ ທາງເຂົາຍ່າງລັດຕະຫຼາດເດ້ ລົງກົມບັກຕອງໄປພຸ້ນ. ໂດຍ ພໍຍ່າງແຕ່ພຸ້ນແລ້ວ ບໍ່ມີລົດ. ໄປກິນອັນນີ້ບໍ່? ດຽວຈະໄປກິນເຂົ້າບໍ່? ເຂົ້າບໍ່ຢາກ ບໍ່ໄດ້. ເຈົ້າຍັງບໍ່ໄດ້ກິນບໍ່? ກິນອັນນີ້ກໍອີ່ມແລ້ວ. ກິນອີ່ມໜ້ອຍນີ້ກໍອີ່ມ. ອີ່ມແລ້ວ. ບໍ່ວ່າ ກິນເຂົ້າແລ້ວກໍໄປທາງໄຮ່ມາ ບໍ່ທັນທີ່ຢາກ. ບໍ່ຢາກ. ຄິດວ່າຫິວເຂົ້າແຫຼະ. ບໍ່ ບໍ່ ມັນມີແຮງແລ້ວ. 11 ໂມງລະ 11 ໂມງປາຍເນາະ. ກໍປະມານບ່າຍ 2 ໂມງພຸ້ນຈັກກິນບັດນີ້ເນາະ ໂຕເນາະ. ບໍ່ ບ່າວ ເອົານັ່ງກ່ອນຕຸ. ເຈົ້າຊື່ແນວໃດບໍ່? ຂ້ອຍລືມແລ້ວເດ້. ຊື່ບ່າວເຜິ້ງເຄີຍຫຼ້າເຈົ້າ. ນັ່ງກ່ອນ ບ່າວເຜິ້ງ ຕຸ ນັ່ງກ່ອນ. ໂອ້ ເຜິ້ງ ບ່າວເຜິ້ງເພິ່ນເຄີຍຫຼ້າອີກ. ໂອ້ ເປັນອັນເຄີຍຫຼ້າເດ້ປະຕູ. ປະຕູນີ້ກໍເຄີຍຫຼ້າຄືກັນແຫຼະ. ໂອ້ ໄດ້ລູກຫຼ້າບໍ່? ໝົດບ້ານນີ້ຮ້ອງຫຼານເຄີຍ ຫຼານເຄີຍບໍ່ໄດ້ກໍເບິ່ງ. ໂດຍ. ນ້ອງນິວວ່າ ໂອ້ ຄືໃສ່ເຕັມຊຸດແທ້ໆມື້ນີ້. ບໍ່ ຊຸດອັນນີ້ຊຸດເຄື່ອນໄຫວ ຊຸດທາງໄຮ່. ອໍ ຊຸດເຄື່ອນໄຫວ ຊຸດທາງໄຮ່ ຊຸດແຕ່. ໂອ້ ມີແຕ່ຮອຍດາວເນາະ ໃນແຂນນີ້ເນາະ. ໂອ້ ດາວ ຄຳວ່າໃສ່ເບິດນີ້ ລາວຢ້ານໜັກ ຕາເບິ່ງນີ້ເນາະ. ໂອ້ ຊິມີດາວມີເດືອນຈັ່ງໃດນີ້. ເອີ ນອກເດ້ນີ້. ໂອ້ຍ ຕາຍ ບໍ່ຄືແຕ່ເກົ່າ ແຕ່ເກົ່າເດ້. ຜູ້ຢາກຕາຍມື້ນີ້ລະ ມື້ອື່ນເກີດໃໝ່ ມັນເປັນຄືເກົ່າຢູ່ເຊໂນນີ້. ໂອ້ ເອົ້າ ຊ່ຳຊິສະໜຸກ. ເອົ້າ ບາດນີ້ ນັ່ງຢູ່ກໍມີຄົນຮັບໃຊ້ ດຽວນີ້ ປ້າ ທຸກແຮງ ເປັນຮອງປະຊາຊົນ. ຮັບໃຊ້ເຂົາຕິບັດນີ້? ບັດນີ້ຮັບໃຊ້ໃຜ? ຮັບໃຊ້ປະຊາຊົນ. ປະຊາຊົນຄືໃຜ? ປະຊາຊົນແລະເມຍ ຄືເມຍ ຄືລູກ ຄືໂຕເອງອີກ. ທ້ອງໂຕເອງອີກເນາະ. ເຮັດແນວໃດເນາະ ມັນຄົນເຮົາມັນກໍເລືອກບໍ່ໄດ້ ຄືວ່າແຫຼະ. ບໍ່ເຮັດກໍບໍ່ໄດ້ກິນຄົນເຮົາ. ບໍ່ເຮັດກໍບໍ່ໄດ້ກິນ ເຈົ້າຢູ່ຊື່ໆ ຈົນໝົດແຮງພຸ້ນແຫຼະ ຈັ່ງນັ້ນຢູ່ ຕິ່ງບໍ່ໄດ້ ລຸກບໍ່ໄດ້ ໄປບໍ່ເປັນ. ມີເມຍເດັກແບບນີ້ຈະເຮັງຄັກແລ້ວ ຈະຕ້ອງຫາໃຫ້ເກັ່ງໆແລ້ວເຈົ້າ ລ້ຽງດູກັບເຈົ້າ. ພໍ່ກໍບໍ່ແມ່ນປາດຖະໜາດອກ ຫາກມັນ ຈັກແນວໃດມັນ ວາສະໜາເຮົາເນາະ. ເນາະ. ມັນເອີ້ນວ່າວາສະໜາກໍແມ່ນ ມັນ ໂດຍ ມັນພາໄປກໍແມ່ນ ມັນເປັນ ມັນເປັນເອງມັນ ກັນຊິວ່າ. ໂດຍ. ຄືເພງບັກປ້ອຍພາຍ ມັນງຶກໆງັກໆ ມັນເປັນກະອຶກກະອັກ ມັນເປັນບໍ່ຈຶກບໍ່ຈັກ ມັນວ່າ. ເພງມັນບັກປ້ອຍພາຍຮ້ອງ ຄືໂຊບໍ່ເຄັ່ງນີ້ຕິ. ອ້າວ ຄືໂຊບໍ່ເຄັ່ງກໍມີໝົດແຫຼະ ມັນວ່າ ກະໂຕມັນກໍດຶກດັກ ດຶກດັກ. ໂອ້ ເຮົາມັກອີ່ຫຼີ. ແມ່ນນັ້ນແຫຼະ ນິໄສມັນ. ເອົາ ໄປລົງຄລິບຈັກໜ່ອຍກໍ ໄປຫາລາວເດີ ບ່າວເຜິ້ງ ໄປຫາທາງປະຕູເພິ່ນເດີ. ໂດຍ ໂດຍ. ເຮືອນກັນນີ້ ອັນນີ້ເຮືອນຫັ້ນ. ໂດຍ ໂດຍ. ຄືນນີ້ຝົນຕົກໜ້ອຍໜຶ່ງກໍຮົ່ວແລ້ວ. ໂອ້ ຍ ຂ້ອຍລະອຸກອີ່ຫຼີ. ເອົາໃບຕອງຕາກມາກ່ອນເນາະບາດນີ້. ສັງກະສີ ເອີ້ນວ່າສັງກະສີອັນດັບສຸດທ້າຍໝູ່ໝົດນະ. ແມ່ນ ກໍຄືແບບເກຣດຕ່ຳທີ່ສຸດເນາະ. ພໍ່ເຖົ້າແມ່ເຖົ້າຊື້ ຈັກແຜ່ນໜຶ່ງເທົ່າໃດ ບໍ່ຮອດ 30 ນະ ແຜ່ນໜຶ່ງຫັ້ນນະ. ຊື້ຢູ່ໂຮງງານວຽດ 20 ປາຍນີ້ແຫຼະ. ນ້ຳໝອກນີ້ມັນຍິບໆໆໆຫັ້ນ ມັນຮົ່ວເດ້ ມັນແບບຊຶມເດ້ ຈັກເປັນແນວໃດເຮົາວ່າ ເອົາແລ້ວ ວາງແຮງອີ່ຫຼີ. ຄືນນີ້ກໍມັນຍັງຕັບ ອ້າວ ມັນຍັງຝົນບໍ່ໄດ້ຕົກກໍຕັບ. ອໍ ເຮົາລຸກມາເບົາ ນ້ຳໝອກກວມໝົດເດ້ເນາະ. ໂອ້ ນ້ຳໝອກ ມັນມືດບໍ່ເນາະ? ເອີ ມືດໝົດ. ເຮົາວ່ານ້ຳໝອກອັນນີ້ ມັນມືດແຮງອີ່ຫຼີ. ຕົວເອງໄປລູບເບິ່ງທາງນັ້ນ ປຽກໆ ອ້າວ ມັນຊຶມໝອກອັນນີ້ວ່າ. ໂດຍ ໂດຍ. ຕົກ ໂອ້ຍ ຕາຍ ຍັງວ່າ ເຈົ້າຕ້ອງຮື້ ເຈົ້າຕ້ອງຮື້ອັນໃໝ່ເບິດນີ້ ເພາະວ່າສົມມຸດວ່າລູກເຈົ້າໃຫຍ່ນີ້ ເຈົ້າກໍຊິໄດ້ຍ້າຍມາຢູ່ພີ້. ອັນນັ້ນແຫຼະ ເນາະ ກັບລູກກັບເມຍ. ອັນນີ້ຫັ້ນແຫຼະ ເຮົາບໍ່ຢາກໃຫ້ລູກເຮົາທຸກ ເມຍເຮົາທຸກປານໃດຫັ້ນ. ຍາມຝົນເຮົາສັ່ງໄປນອນພຸ້ນລະ ເຮົາຜູ້ດຽວແຂງນອນ. ຕົກນີ້ເຮົາຫຍັບໄປຫັ້ນ ຕົກຫັ້ນເຮົາຫຍັບມານີ້. ມັນເຮົາກໍລຸກນັ່ງສູບຢາສູບຫຍັງໄປ. ກໍແຈ້ງໄປແລ້ວກໍພໍບັດນີ້ ເຮັດວຽກຕໍ່ອີກບັດນີ້. ເຮັດວຽກຕໍ່. ໄຮ່ນີ້ກໍຍັງປະມານສອງມື້ ສອງມື້ປາຍ ສອງສາມມື້ແລ້ວ. ບັດນີ້ຕອນໃດເຮົາຊິເຜົາໂຕະ ເຮົາຊິຈູດ ຖາງແລ້ວ ໝົດເດືອນນີ້ພຸ້ນແຫຼະເຮີ້ຍ ເດືອນ ໃຫ້ມັນເບິດເດືອນນີ້ກ່ອນເນາະ. ໝົດແລ້ວເດືອນນີ້ ໃຫ້ມັນຍຸບເບິດກ່ອນເນາະ. ໃຫ້ມັນແດດເດ້ ກັບເດືອນ 6 ຝົນຕົກກໍພໍແຮງ ໃຫ້ມັນຕາຍຄັກໆ ຈູດ. ຕາມຫຼັກມັນກໍຖາງແຕ່ເດືອນນັ້ນພຸ້ນເຮົາວ່າ. ເອີ ເນາະ ໃຫ້ມັນຊ່ວງນີ້ກໍເລີ່ມຈູດນັ້ນແຫຼະເນາະ. ຊ່ວງນີ້ເລີ່ມຈູດແລ້ວມັນກໍອັນນັ້ນແລ້ວ. ພວກເຮົາພັດຄາວຽກ ນີ້ເຮັດອັນນັ້ນ ໃສ່ປຸຍໄມ້ວິກ ເສຍຫຍ້າໄມ້ວິກຕອນນັ້ນ ບໍ່ທັນແລ້ວ. ກໍມັນຫຍ້າມັນໂຕນີ້ ຊັ້ນກະຖາງແຕ່ເດືອນຫຼັງພຸ້ນແຫຼະ. ມັນຫຼາຍວຽກ. ອັນນີ້ນີ້ຄືເພິ່ນຕັດແລ້ວເພິ່ນກໍໃສ່ອັນນັ້ນຕິ? ເຈົ້າ ໂອ້ຍ ສະບາຍດີ. ໂອ້ຍ ຫາກໍເຫັນບັກຫຳນີ້. ສະບາຍດີ. ຕາຍ ອ້າວ ຄືວ່າຊິມາມ່າເທື່ອໜຶ່ງຫຳ ຊິມາມ່າເທື່ອໜຶ່ງ. ບໍ່ຮູ້ເລີຍວ່າເຮົາມາພໍ້ນີ້ໄດ້ຈັ່ງໃດ. ແມ່ນບໍ່? ມັນ ຫຼົງທາງອາຈານເອີຍ. ສະບາຍດີເດີນ້ອງນິວເດີ. ໂອ້ຍ ບໍ່ແມ່ນ ລາວບໍ່ໄດ້ມາຊັ້ນ ເພິ່ນຊື່ນິວ ບໍ່ໄດ້ມາ. ມີຜູ້ໜຶ່ງໜຸ່ມຊ່ຳລາວຫັ້ນເດ້ ບ່າວຊ່າງຊັ້ນ ໃສ ມາຄືວ່າມາເທື່ອໜຶ່ງ. ບ່າວໄລບໍ່? ຊິແມ່ນນະ ຄືວ່າໜຸ່ມໆແດ່ຫັ້ນນະ ຄືວ່ານ້ອຍໆ. ທີມງານເຮົາມີບ່າວໄລ ບ່າວ ເພິ່ນນີ້ບໍ່ເຄີຍເຫັນຫຳເລີຍ. ບ່າວຫຍັງທີ່ວ່າເຂົ້າມາຕອນ ບ່າວຍາວ. ແຕ່ບ່າວລາວນີ້ເປັນຂາປະຈຳແລ້ວນີ້ ມາຕະຫຼອດ. ບ່າວຍາວແລ້ວໃຜອີກ? ພໍ່ຕູ້ຫຍັງ? ພໍ່ຕູ້ເມຍເດັກ ນ້ອຍ ນ້ອຍ ແລະ ຊື່ນ້ອຍຊື່ໆ ແຕ່ນາມສະກຸນນະ ພັດທະນາ ແຕ່ຂ້ອຍຊິປ່ຽນເປັນບໍ່ພັດທະນາແລ້ວນີ້ ຫຍັງກໍບໍ່ມີ. ບໍ່ພັດທະນາ. ອ້າວ ເຮືອນຊິຢູ່ບໍ່ມີ ຄັນວ່າພັດທະນາມັນຕ້ອງຮຸ່ງເຮືອງເຫຼືອງເຫຼື້ອມແລ້ວເວີຍ. ແມ່ນໆໆ ແນວນັ້ນໄດ້ຄວາມໝາຍມັນນະ. ຈະຊິປ່ຽນນາມສະກຸນໃໝ່ ຊິບໍ່ພັດທະນາ ບໍ່ພັດທະນາ ໃສ່ຕົວບໍ່ແລ້ວຢູ່ຫັ້ນ. ປະພັດຫັ້ນ ເອົາຕົວບໍ່ແທນ. ຄຳຄູນນາມ. ເອີ ນະ ຢູ່ໜ້າຈຳຕາຫຳເອີຍ ຄັນມາ ຜູ້ໃດເຮືອນລາວຢູ່ ພຸ້ນ ກໍມາແວະ ນີ້ເຮືອນ ໄປເຮືອນນ້ອງນ້ອຍ ອາຈານເອີຍ. ວ່າຊິໄປເຮືອນນ້ອງນ້ອຍ. ນ້ອງນ້ອຍ ຜູ້ໃດ? ນ້ອງ ນ້ອຍໃດບັດນີ້? ນ້ອຍບໍ່ຕຽງເຂົ້າໄປຊ່ອຍເດ້. ໃຜ? ນ້ອງນ້ອຍຫຼືນ້ອງສຸກ? ນ້ອງນ້ອຍພຸ້ນ ເພິ່ນວ່າເຮືອນຢູ່ທາງນອກພຸ້ນ. ຕອນແລກຫຼົງເຂົ້າໄປໝູ່ບ້ານອັນໜຶ່ງນັ້ນ ໝູ່ບ້ານຫຍັງ? ເຮືອນທາງນອກຢູ່ໃສ? ເຮືອນທາງນອກກໍບໍ່ແມ່ນບ້ານເຮົາແລ້ວ. ບໍ່ແມ່ນ ບໍ່ແມ່ນບ້ານນີ້ແນ່ນອນ. ເອີ ບໍ່ ຄະແນນເຈົ້າໄປເສັ້ນນີ້ນີ້ຊິເຂົ້າໄປບ້ານ ຊຸມບ້ານນ້ອງສຸກ ເສັ້ນໂຕຟາກນັ້ນບໍ່ໄດ້ລ້ຽວມາທາງນີ້ນະ. ເຮົາຫຼົງທາງເຂົ້າໄປໝູ່ບ້ານແປດຫຼັງ. ໝູ່ບ້ານແປດຄອບຄົວ. ແນ່ ບໍ່ແມ່ນ ເອີ ຊັ້ນຢູ່ ໄປແຈກເຄື່ອງຢູ່ນັ້ນ. ໄປກັບອອກມາຊິໄປເຮືອນນ້ອງນ້ອຍບາດນີ້. ມາເຂົ້າໃນທາງແດງນີ້ອີກ ມາພໍ້ຮອດພີ້ເຊີຍ ເຮົາຍັງວ່າ. ເອີ ກໍໄປຫຼາຍບ່ອນແດ່ຫຳເອີຍ. ນີ້ເດມາພໍ້ຊຸມເຮົາຢູ່ນີ້ເນາະ. ບ້ານໂຕນີ້ກໍຊື່ບ້ານຫ້ວຍຍືງ ເມືອງເຊໂປນ ແຂວງສະຫວັນນະເຂດ. ກໍເຂົາຈັດຢູ່ໃນບ້ານທຸກບ້ານຍາກ ຫຳເອີຍ ບ້ານນີ້ນີ້ ແຕ່ວ່າກໍສ່ວນໜ້ອຍເຂົາກຳລັງພັດທະນາ. ເລີ່ມແລ້ວ ເລີ່ມແລ້ວ ເລີ່ມມີອັນ ພວກທີ່ເຂົາມີ ບ້ານຫຼັງຄາໃຫຍ່ແລ້ວ. ແຕ່ວ່າພວກຈົນ ຄືພວກພໍ່ພວກຫຍັງນີ້ ຄືຊິນານເກີດ ຊາດໜ້າຈັ່ງຊິເກີດ. ໂອ້ຍ ເປັນເຮືອນກໍ່ເຮືອນຫຍັງນີ້. ເອີ ບາງທີຈະຖືກເລກມາເຮັດແນວໃດ? ໂອ້ຍ ໂຕນີ້ ຢ່າໄປຫວັງລວຍທາງລັດຫຳເອີຍ. ເອົ້າ ກໍຕ້ອງຫວັງນີ້ແຫຼະ. ຄັນເຂົ້ານີ້ ໂອ້ຍ ບາງເທື່ອກໍໄດ້ແລ້ວສອງສາມເປົາມື້ອື່ນ. ຄັນມືເຮົາບໍ່ເຮັດ ຕີນເຮົາບໍ່ຍ່າງ ບໍ່ໄດ້ດອກຫຳເອີຍ ຢ່າຫວັງລວຍ. ແຕ່ກໍ ແນວມັນ ແນວມັນເນາະ. ແຕ່ກໍມີຄືກັນໃນໂລກອັນນີ້ ໜຶ່ງໃນຮ້ອຍໃນພັນ. ເຫັນບໍ່ ເຂົາຖືກເລກເທື່ອລະລວຍກະບ່ອນກະມີ ເປັນເສດຖີກະບ່ອນກະມີ. ແມ່ນໆ ກໍບໍ່ວ່າດອກ ມັນອອກຕິກຕອກຕິກຫຍັງກໍຄື ອອກຕິກຕອກ ຊູໄປ. ໂອ້ ທັນສະໄໝ ເດ້ ໂຄສະນາ ຮູ້ແລ້ວເຮີ້ຍ. ເບິ່ງໂທລະສັບບໍ່? ເອີ ເບິ່ງຄືກັນນັ້ນແຫຼະ ເຮົາພໍມັກຕິດຕາມຂ່າວໄດ໋. ເບິ່ງອັນນັ້ນ ສ່ວນຫຼາຍກໍເບິ່ງຂ່າວ ເອົາມາ ຣັດເຊຍກັບຢູເຄຣນນີ້ແຫຼະນີ້. ອາເມລິກາແຖວນີ້. ຍັງເບິ່ງຢູ່ເນາະ. ເບິ່ງມັກ ເພາະວ່າອະດີດ ໃຊ້ເຮືອນພໍ່ຕູ້ເພິ່ນເກັບ. ນີ້ເດ້ ນີ້ເດ້ ນີ້ຂາວໆ ນີ້ ນີ້ ຢູ່ໃນນີ້ໝົດເລີຍເນາະ. ຢູ່ຜູ້ດຽວ ເອີ ຢູ່ນີ້ນະ ເມຍເພິ່ນຢູ່ລຸ່ມພຸ້ນ ເມຍນອນຢູ່ພຸ້ນ ນອນບໍ່ໄດ້ ເຮືອນມັນຝົນຮົ່ວ. ຄືນນີ້ກໍຍັງຮົ່ວຕົກໜ້ອຍດຽວ. ພໍ່ຕູ້ເມຍເດັກ ເມຍອາຍຸຈັກປີ? 16 16 17 ເນາະ ຕົວເນາະ. ຕອນເອົາກໍ 15 ແລ້ວ 14 ປາຍ 15 ດຽວນີ້ບໍ່ຮອດ 16 ປີ. ໂອ້ຍ ໃຜນີ້? ບ່າວ ບໍ່ຈັກລາວ ບ່າວຫຍັງ? ບໍ່ຈັກລາວ ບໍ່ແມ່ນບ່າວໄລ່ບໍ່? ບໍ່ຈັກລາວ ບໍ່ເຄີຍ. ບ່າວໄລ່ພາລຸຍບໍ່? ບ່າວໄລ່ຍັງຊິປ່ຽນໄປຂະໜາດນີ້. ບ່າວໄລ່ລາວເຕ້ຍ ບ່າວໄລ່. ໂອ້ ດົນແລ້ວບໍ່ໄດ້ເຫັນເວີຍ. ເຫັນແຕ່ໂຕນີ້ບະ ໂຕນີ້ ສົມມຸດວ່າເອົາແຕ່ອັນນີ້ມານີ້ ພໍ່ກໍຍັງຈື່ນີ້ ຕັດແຕ່ຂານີ້ມາແລ້ວໃຫ້ເບິ່ງນີ້ ມືໃຜນີ້ ຈື່. ໄມ້ໃຊ້ກໍໄດ້ອັນນີ້ ຄັນໃຊ້ນີ້ແຮງຈື່ດີ. ເພາະວ່າແລ້ວເຂົາວ່າດຸເອີຍ ເກືອບຢາກຄູ່ມື້ເລີຍ. ເອົາຕູ້ຕະກີ້ເກືອບຄູ່ມື້. ເປັນແຂງເຈັບທ້ອງບໍ່? ໄປແລ້ວ ລ່ຳລາແລ້ວພໍ່ຕູ້ເນາະ ພໍ້ກັນໃໝ່ເນາະ. ຢູ່ດີມີແຮງພີ່ນ້ອງເອີຍເນາະ. ໄປນ້ອງນິວ ບ່າວເຟິງເຄີຍລະເນາະ ບ່າວຍາວຄົນສຸດທ້າຍ ເປີດທ້ອງຢູ່. ໂອ້ຍ ພີ່ນ້ອງເອີຍເນາະ ເອົາ ຢູ່ດີມີແຮງພີ່ນ້ອງເອີຍເນາະ. ສະບາຍດີເດີ ໂດຍ.